ຄະນະຄຸ້ມຄອງໄພພິບັດເມືອງຕົ້ນເຜິ້ງ ໄດ້ນຳເອົາເຂົ້າສານຈຳນວນ 6 ກວ່າໂຕນ ໄປມອບໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກນ້ຳໄຫຼຊຸເນື້ອທີ່ເຂົ້ານາປີ. ຄະນະກຳມະການຄຸ້ມຄອງໄພພິບັດເມືອງຕົ້ນເຜິ້ງ ແຂວງບໍ່ແກ້ວ ນຳໂດຍທ່ານ ຄຳເພັງ ກຸມພົນ ຮອງປະທານອົງການປົກຄອງເມືອງ ໄດ້ນຳເອົາເຂົ້າສານຈຳນວນ 6 ກວ່າໂຕນ ຈາກໂຄງການອາຫານໂລກປະຈຳລາວ ໂດຍການປະສານງານຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ໄປມອບໃຫ້ແກ່ປະຊາຊົນບ້ານໃຫຍ່ນ້ຳເກີ້ງເກົ່າ ເພື່ອເປັນການບັນເທົາທຸກຈາກຜົນກະທົບນ້ຳໄຫຼຊຸເນື້ອທີ່ເຂົ້ານາປີໃນໄລຍະລະດູຝົນທີ່ຜ່ານມາ. ໃຫ້ກຽດມອບໂດຍທ່ານ ຄຳເພັງ ກຸມພົນ ແລະ ຮັບໂດຍທ່ານ ບຸນສີ ສໍຍາວົງ ນາຍບ້ານບ້ານໃຫຍ່ນ້ຳເກົ່າ ພ້ອມດ້ວຍອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ, ເຊິ່ງພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບນ້ຳໄຫຼຊຸໃນລະດູຝົນຜ່ານມາ ແມ່ນມີ 107 ຄອບຄົວ ທີ່ທຳການຜະລິດເຂົ້ານາປີຕາມລ່ອງນ້ຳຍອງ ແລະ ລ່ອງນ້ຳຍາວ, ເຮັດໃຫ້ເນື້ອທີ່ນາປີຖືກນ້ຳເຊາະເຈື່ອນເສຍຫາຍຫຼາຍເຮັກຕາ. ດ້ວຍຄວາມເປັນຫ່ວງເປັນໃຍຈາກອົງການປົກຄອງເມືອງຕົ້ນເຜິ້ງ ກໍຄືຄະນະຄຸ້ມຄອງໄພພິບັດຂັ້ນເມືອງ ຈຶ່ງໄດ້ສະເໜີຕໍ່ພະແນກ ແລະ ກະຊວງກ່ຽວຂ້ອງ ກໍຄືໂຄງການອາຫານໂລກປະຈຳລາວ ນຳເອົາເຂົ້າສານມາມອບໃຫ້ແກ່ພໍ່ແມ່ປະຊາຊົນ ເພື່ອແກ້ໄຂຊີວິດການເປັນຢູ່ ແລະ ສົ່ງເສີມໃຫ້ກຳລັງໃຈແກ່ຜູ້ທີ່ຖືກຜົນກະທົບ.